ອແນມຫາບໍ່ເຫັນ. ອອກເດີນທາງຕໍ່ ປາຍທາງ ບ້ານບົວຫຼວງ ໜອງບົວຫຼວງ ໜອງບົວຫຼວງ ເມືອງຊົນບູລີ ແຂວງສະຫວັນນະເຂດ. ມີແຕ່ຂົວໄດ້ມາ ມັນເປັນນ້ຳ ເປັນບຶງ ເປັນໜອງ ເປັນເຊ ໜອງໃຫຍ່. ໂອ້ ຂົວກໍໄດ້ ປາດ ສຽງດັງ ເຂົາເຈົ້າມີແຕ່ຫວ່ານເອົາເນາະ. ທາງໜ້າກໍມີຂົວອີກແລ້ວນະ ຕິດກັນເລີຍ ຂົວສອງ ຂົວຫຼາຍເນາະ. ນ້ຳເປັນວັງເປັນວັງ ຂົວໄປຫາບຶງຊ້າງ ຂ້າມເຊ ນ້ຳຖ້ວມ ແຕ່ວ່າມັນຖ້ວມບໍ່ດົນ ມັນກໍລົງ. ມາເຈີຂົວອີກແລ້ວ. ປາດ ນ້ຳ ຍາມນີ້ນ້ຳ ໄລ່ຫຼັງກັນໄປ ນ້ຳຂຶ້ນ ປາດ ນ້ຳຈົນເຕັມໝົດຈອດຽວພຸ້ນ. ອໍ ຄືປີແລ້ວນີ້ ມັນກໍຖ້ວມຮອດຫວ່າງນີ້ແຫຼະ. ພາບບັນຍາກາດທາງໄປ ແລ້ວເຮົາເຂົ້າໄປທາງແກ້ງກອກ ແວ່ບ່ອນຫຼັກ 35. ນີ້ແຫຼະ ມັນກໍຖ້ວມແຖວນີ້ ໄກເຕີບເດ້ ຫ່າງຈາກບ້ານສະລອຍມານີ້ນະ. ແຕ່ມັນກໍທາງຢາງເນາະ. ປາດ ເຂົາໄປໄກເລີຍ. ແຕ່ເກົ່າມີແຕ່ຂຸມນະ ເຂົາຕາບແລ້ວເວີຍ. ຈັກປີ ບໍ່ໄດ້ມາແຕ່ຊິໄດ້ແລ້ວ ເຂົາເຈົ້າຕາບແລ້ວ. ເຮົາກໍບໍ່ໄດ້ມາແຕ່ເຫິງເລີຍ. ແຕ່ຄາວໃດເນາະ ໄດ້ປີໜຶ່ງແລ້ວນະ. ບໍ່ຄ່ອຍໄດ້ໄປໃສ ເກືອບປີແລ້ວ. ມີບ່ອນຈອດລົດເດ້. ກົກຕານຫຼາຍເນາະ. ກົກຕານຢູ່ໃນກາງຫົນທາງເບາະ. ຄືມີຫຼາຍ ບັນຍາກາດທາງໄປພີ່ນ້ອງ ມີແຕ່ນ້ຳ ມີເນີນນຳບັດນີ້ ນ້ຳເຕັມຢູ່ເປັນ ແລ່ນ ຫຼຸມເປັນບໍ່. ປ່າໜໍ່ໄມ້ກໍຫຼາຍຄັກເນາະ. ເຂົ້າຂົວອີກແລ້ວ. ເດັກນ້ອຍເຂົາບໍ່ມາຂຶ້ນນະ ລົດນຳ ເຂົາຢາກນັ່ງລົດຄັນນັ້ນ ເມົາລົດ. ນີ້ສາຍສາມສຽບ ຂ້ອຍເຄີຍມາຢູ່ໃນລັດທາງນີ້ ທາງດີເນາະ ຈ້ອຍ. ຮອດບ້ານເຈົ້າບໍ່ນີ້ແບບ? ບໍ່ ຮອດແຕ່ເມືອງຊົນ. ຮອດແຕ່ເມືອງຊົນ ບ້ານເຈົ້ານະທາງດິນແດງ. ແຕ່ວ່າທາງໄປນີ້ດີ ເຂົາເຈົ້າກໍເຮັດໃໝ່ເດ້ນີ້ເນາະ. ແຕ່ກີ້ເປັນທາງແດງແມ່ນບໍ່ຈ້ອຍ? ເຂົາເຈົ້າກໍເຮັດທາງລາດຢາງ 5 ປີທີ່ແລ້ວ ທາງແດງ. 5 ປີທີ່ແລ້ວ. ນີ້ແຫຼະພີ່ນ້ອງ ຖ້າເຂົາເຈົ້າຂີ່ໄປ ເຈົ້າລົດສອງແຖວ ບ້ານສະຫຼອຍເອີ້ນ ລົດໂດຍສານ. ເຂົາເຈົ້າຂີ່ລົດອັນນີ້ແຫຼະ ເວລາເມືອອັນ ເຂົ້າເມືອງ ຫຼືວ່າມາດຳນາຫັ້ນເດ ຂີ່ລົດອັນນີ້ແຫຼະລົງໄປ 80,000 ກີບ 100 ກວ່າບາດເນາະ ຄົນໜຶ່ງ. ຊົນນະບູລີ ສະຫວັນ ເຂົາເຈົ້າຂຽນ ໄປສະຫວັນ ແກ້ງກອກ. ໂອ່ງມັ່ງເດ້ນີ້ ອະນຸລັກໂອ່ງມັ່ງ. ໂອ່ງມັ່ງ ຮອດແລ້ວ ເມືອງຊົນພີ່ນ້ອງ. ສັນຍະລັກເຂົາເຈົ້າກໍຄືໂອ່ງມັ່ງເນາະ. ເຈົ້າບໍ່ມາທາງເສັ້ນນີ້? ຫຶ? ເຈົ້າບໍ່ມາທາງເສັ້ນນີ້? ທາງເສັ້ນນີ້ກະຖືກເລີຍ ມັນຊື່ເລີຍ. ເຂົ້າມື້ກີ້ນີ້. ແມ່ນ. ແຕ່ວ່າເຂົາເຈົ້າຊິແວ່ຕະຫຼາດແມ່ນບໍ່ນີ້? ຕະຫຼາດເມືອງຊົນ. ເຂົາຕີເບັດໄງ. ຂ້ອຍກໍບໍ່ເຄີຍໄປຈັກເທື່ອເດ້. ເອົ້າ ໂຍນເບັດຫຼິ້ນບັດນີ້. ນ້ຳຫຼາຍນີ້ເນາະ. ສະຫຼຸບທາງນີ້ບໍ່ຢາກດີປານໃດ. ດີທາງນີ້. ທາງດຳເລີຍທາງນີ້. ທາງນີ້ ທາງມັນດີແບບນີ້ເລີຍທາງນີ້. ທາງ ເຂດຊຸມຊົນ. ອັນນີ້ຄືຕົວເມືອງເມືອງຊົນ. ອັນນີ້ຄືຕົວເມືອງເດ້ພີ່ນ້ອງ ແບບເມືອງຢູ່ປາກຊ່ອງ ແບບສາວລອຍໄປ. ຕົວເມືອງເຂົາ. ອັນນີ້ຕົວເມືອງເຂົາເຈົ້າ ເມືອງຊົນນະບູລີ ຕະຫຼາດອັນນີ້. ວັນນີ້ມາພໍ້ເມືອງຊົນແລ້ວຈອຍ. ເອົາບໍ່ສາວເມືອງຊົນຈ້ະ? ເອົາບໍ່ຈອຍ ສາວເມືອງຊົນ ຄົນງາມໆເດ້ ຈົນເຂົາເຮັດເປັນເພງອອກມາຈັກສ່ຳໃດແລ້ວຈອຍ. ມາແວ່ຕະຫຼາດເມືອງຊົນພີ່ນ້ອງ ກ່ອນເຂົ້າບ້ານສາວແຫງ ບ້ານສາວແຫງຢູ່ທາງນອກເນາະ. ລອງໄປເບິ່ງພີ່ນ້ອງເນາະ ບໍ່ເຄີຍເລາະ ບໍ່ເຄີຍເຂົ້າມາຕະຫຼາດອັນບ້ານເມືອງຊົນຈັກເທື່ອ ຄັ້ງແລກຄືກັນ. ຕົວເມືອງບ້ານເຂົາເຈົ້າເດີພີ່ນ້ອງ. ໄປ ໃຫ້ ໄປເກັບເຫັດປວກ ເງິນເດືອນອອກ. ຍັງ ເງິນເດືອນອອກ ເງິນເດືອນອອກ ຄລິບເກັບເຫັດປວກເຮົາກັບເຈົ້າໂທບອກຫັ້ນເດ້. ເຂົາໃຫ້ຫຼືເຈົ້າໃຫ້? ເຮົານີ້ໃຫ້ເຈົ້າ. ໂອ້ຍ ຊິໃຫ້ເຮັດຫຍັງເນາະ? ຄລິບເກັບເຫັດປວກ ໂຕເຈົ້າໂທບອກຫັ້ນເດ້ ກັບເງິນເດືອນອອກ ກໍເລີຍໃຫ້ພໍ່ເຖົ້າ. ໃຫ້ຫຼາຍໆ ໃຫ້ລ່ຳໃຫ້ລວຍ. ສາທຸ ພໍໄດ້ອາໄສ ພໍໄດ້ອາໄສກັນນີ້ແຫຼະພີ່ນ້ອງ. ຫຼານນີ້ແຫຼະເຖົ້າລະ ເຄີຍມາທີ່ແປກຕາເລີຍ. ເຮົາບໍ່ເຄີຍມາເດ້ພໍ່ເຖົ້າ. ມາ ຫາກບໍ່ໄດ້ມາໄດ້ເສັ້ນເມື່ອກີ້ນະ ມາຕອນແດດ ມາປີແລກນະ ພີ່ມາເສັ້ນ. ແມ່ນເສັ້ນພີ່ເນາະ. ທາງດີ ມັນຊື່ພ້ອມ ມາປີແລກມັນໂຄ້ງ. ພໍ່ນາງເມີຍມາປີແລ້ວນີ້ພີ່ນ້ອງ ທາງນີ້ບໍ່ເຄີຍເຫັນຈັກເທື່ອໃດ ຕະຫຼາດເມືອງຊົນ. ໄປຊື້ລົດມາໃຫ້ສາວນິງປີແລກ. ໃນນີ້ເນາະ. ລືມຍັງວ່າ ອ້າວ ວ່າຊິຊື້ນ້ຳມັນລົດໄຖ. ໃຊ່ປະ? ໄປຕາມຜູ້ເຄີຍມາພີ່ນ້ອງ. ບໍ່ໄດ້ເລາະເດ້ ມາເທື່ອໜຶ່ງນັ້ນຂາຍໄດ້ຢູ່. ໄປຊື້ຂະໜົມ ຂ້ອຍນະ ເຂົາມາຫຼາຍເດ້ ເຂົາມາຫຼາຍ. ໄປຊິຊື້ຂະໜົມອັນໄປໃຫ້ເດັກນ້ອຍ ມາໂຮມເຕັມ ເພາະວ່າບ້ານເຂົາຈະເດັກນ້ອຍຫຼາຍເດ້. ໄປ ບໍ່ໄດ້ເປັນຂອງຝາກເນາະ ເຮົາບໍ່ມີຫຍັງເລີຍ. ເອົາຂະໜົມມາແຫຼະ ໄດ້ທົ່ວຄົນເນາະ. ເອົາຂະໜົມຈັ່ງທົ່ວກັນ. ຕະຫຼາດແບບວ່າເປັນເມືອງບໍ່ໃຫຍ່ຂອງເມືອງເຮົາເນາະ. ເປັນຕະຫຼາດແບບວ່າອັນນັ້ນ ບໍ່ໃຫຍ່ເທົ່າເມືອງເຮົາພີ່ນ້ອງ ແຕ່ວ່າຕະຫຼາດເຂົາເຈົ້າກໍຖືວ່າໂອເຄຢູ່ເດ້. ພໍ່ໄປຊິນຳແມ່ມຶງໄປເອົາເງິນ. ໂອ້ ມາຊື້ເສື້ອໃໝ່ບໍ່ນີ້? ໄປໃສແມ່ມຶງ? ໄປຫາແມ່ນ້ອງເມຍ ຊິໄປໃສ? ໄປພີ່ນ້ອງ. ແສບຄໍເລີຍ. ງອນຫຍັງ? ໂອ້ຍ ໝູ່ໃຫຍ່ ໄປທາງໃດບາດນີ້? ໄປ ໄປເລາະຊົມນຳກັນພີ່ນ້ອງເນາະ ບັນຍາກາດເລາະຕະຫຼາດເມືອງຊົນ. ພີ້ ແມ່ນ້ອງເມຍມາຮອດພີ້ລະ. ເອົາຂະໜົມຈັ່ງຄູ່ແຂ້ວກັນ. ໄປໄໝຄະ? ໄປເຂົ້ານ້ຳກ່ອນ. FC ຝາກຊື້ຂະໜົມຊື້ເຄື່ອງມາໃຫ້ອັນ ເດັກນ້ອຍ ມາໃຫ້ອັນເດັກນ້ອຍ ມາໃຫ້ເຂົາຊາວຮັກເນາະ. FC ຝາກຊື້ພີ່ນ້ອງ ສາວວັນ FC ສາວວັນ 510 ບາດ ພໍດີເຂົາຫຼຸດໃຫ້ 10 ບາດ ພໍດີເຂົາຫຼຸດໃຫ້ 10 ບາດ ພໍດີ 500 ເຕັມ ໄດ້ຂະໜົມໄປຝາກພີ່ນ້ອງ ສາວລອຍກໍຊື້ແລ້ວລະ ຂະໜົມ ມີນົມ. ດຽວໄປແຈກອັນທີມເຂົາຊາວຮັກເນາະ. ໄປ ແລ້ວກໍຊື້ອັນຂະໜົມແບບ ຂະໜົມເລັກໆນ້ອຍໆ ແລ້ວພີ່ນ້ອງໄປແຈກເດັກນ້ອຍແຖວບ້ານນຳເນາະ. ໄປ ໄດ້ຫຼາຍຢ່າງ ດຽວໄປຝາກເຂົາ. ອງນ້ອງ ຕອນນ້ອງລີນ່າມາແລ້ວກັນນະ. ມີແຕ່ແນວນີ້ແຫຼະ. ເລືອກເອົາໄມ່ໄດ້ ເລືອກ ເລືອກ. ນີ້ໃຊ່ຈະເລືອກເອົານະ. ເອີ ເອົານີ້ແຫຼະ ພໍແລ້ວ ໃຫ້ມັນຄູ່ແຂ້ວ. ເອີ ນັ້ນແຫຼະ ມັນຈັ່ງຄູ່ແຂ້ວກັນ. ເພື່ອມີເດັກນ້ອຍລັດ ຫຼາຍ ຫຼາຍບໍ່? ຫຼາຍ. ເຮົາກໍເລີຍຈະເອົາ ແບບນີ້ມັນຈັ່ງຄູ່ແຂ້ວກັນ ເນາະ. ພໍດີອັນ ນັ້ນ ເອົານີ້ແຫຼະ. ບໍ່ມີແນວ ມັນບໍ່ຄູ່ແຂ້ວກັນບໍ່ໄດ້ເດ້ພີ່ນ້ອງ. ໄລ່ເງິນ. ຂອງໄທເນາະ ອັນຂອງອັນ ຊື້ຂະໜົມໄປຕ້ອນເດັກນ້ອຍແຖວບ້ານ. ອັນນັ້ນ 10 ໜຶ່ງ 75 ມີ 285 ບາດ. ໂລເທົ່າໃດ? 285. ອັນຕົວນີ້ອັນລະ 40 ນີ້ ຕົວນີ້ 75 ຕົວນີ້ 50. 40 ໄດ້ສີ່ອັນ 44 ກໍ 16 75 ອັນໜຶ່ງ 50 ອັນໜຶ່ງ 85. ປະມານ 500. ໃສ່ກະສອບຢູ່ ຄືວ່າຊິເອົາໄປໃສ? ໃສ່ກະສອບນັ້ນແຫຼະ ເອີ. ຫຼາຍເດ້ ສ່ວນຫຼາຍເຂົາເຈົ້າກໍມີແຕ່ໃສ່ກະສອບ. ແຫ້ງໄດ້ຫຍັງມາກິນນະ ເມື່ອຕອນນ້ອງນຸ່ງນະ? ປີ້ງນະ ໄປຊື້ຢູ່ໃສ? ເປັນເຈ້. ອໍ ເຈ້ແຫ້ງ ກະເປົາສອງອັນບໍ່? ພໍໄດ້ຊື້ຂະໜົມເສືອກມາ. ໄປ ໄປຊື້ພວກປີ້ງ ນ້ອງເມຍກໍຢາກເຂົ້າ ໄປຫາຊື້ປີ້ງຊື້ຫຍັງ ສາວລອຍຍັງບໍ່ທັນກິນເຂົ້າເລີຍພີ່ນ້ອງ. ໄປນຳກັນກໍໄດ້ ຝາກລາວໄວ້ຢູ່ນີ້ ບອກລາວ ຝາກ ບອກລາວຝາກໄວ້. ປະ ຝາກໄວ້ນີ້ແຫຼະ. ຊິເປັນກັບເຂົ້າພີ່ນ້ອງເນາະ ຫຼັງຕະຫຼາດ ເປັນພວກປີ້ງຍ່າງ ຮ້ານກັບເຂົ້າກັບນ້ຳເນາະ. ສ່ວນຫຼາຍກໍມີແຕ່ປີ້ງຫັ້ນລະເນາະ. ຮ້ານຂາຍກັບເຂົ້າສ່ວນຫຼາຍທາງຫຼັງ ບໍ່ຫຼາຍຮ້ານປານໃດພີ່ນ້ອງ. ເອົາເນາະ ຫິວເຂົ້າພຸ້ນນະ. ສ່ວນຫຼາຍກໍປີ້ງໄກ່ພີ່ນ້ອງ ປີ້ງໄກ່ ປີ້ງຕັບ ປີ້ງຕັບ. ສົ້ມບໍ່? ປີ້ງໄກ່. ອັນນີ້ເດ້ ສົ້ມບໍ່? ສົ້ມປາຕອງ ໄມ້ລະ 20 ພັນ ປະມານ 30 ບາດພີ່ນ້ອງ ປີ້ງລະ 30 40 ບາດ. ໄດ້ອີ່ຫຍັງສາວແຫ້ງ? ໂອ້ຍ ເງິນດຳນາຕູ້ນ້ອຍ. ເອີ ເພິ່ນມາຊື້ເອົາເງາະມາຝາກພໍ່. ເອົາເງິນນີ້ໃຫ້ຍາຍຊະ ຈັ່ງບໍ່ຍາກ. ແລ້ວມັນຊິທຳຢູ່ນີ້ທຸກປີແລ້ວນີ້ໄດ໋. ຈ່ອຍໄດ້ຂະໜົມແລ້ວໄປແລ້ວ. ບໍ່ຈ່ອຍ ເພິ່ນຫິ້ວຂະໜົມໄປແລ້ວ. ໄປ ນີ້ ໄດ້ຫຍັງເຂົ້າຕະຫຼາດ? ໂອ້ຍ ໄດ້ໝໍ້ກະທະ ດຽວຊິຊື້ອັນຊຸດຊົງເສື້ອເມືອບາດນີ້ພີ່ນ້ອງ. ພາກັນຊັອບກັນໃຫຍ່ເລີຍ. ຂອງຂວັນ ຂອງຂວັນ. ໂອ້ຍ ເອົາໝໍ້ກະທະໃຫ້ເມຍທອດໄຂ່ບໍ່? ແມ່ນ. ໂອ້ຍ ເຂົ້າຕະຫຼາດແຊວໆ. ຍາຍແຫ້ງທາງດີຢູ່ເດ້ ຍາຍແຫ້ງ. ທາງດີ ຄືວ່າບໍ່ໄດ້ໄກເນາະ. ອອກມາແຕ່ເກາະຄາວດຽວເດ້. ອີ່ຫຍັງລະບ່າວ ໄດ້ເສື້ອກັນຝົນໂຕເທົ່າໃດນະ? ແສນໜຶ່ງເປັນຊຸດທັງສົງເສື້ອ. ແມ່ນບໍ່? ເປັນຊຸດ. ຍັງຢູ່ ລາຍທະຫານ. ຢາກໄດ້ເດ້ເນາະ. ທະຫານ ຊື້ທະຫານແລ້ວ. ຍາມຢາມໂຕ່ງບ້ານເຮົາຄືບໍ່ມີຢູ່ ຄືວ່າເນາະ. ແສນໜຶ່ງ. ເຮີ້ຍ ລະບ່າວໄດ້ຊຸດເສື້ອກັນຝົນ ເປັນຊົງໃດ ຍາມຝົນນັ້ນ. ໄປແລ້ວ ໄວ້ ສຸດທາງໂຕ. ເອີ ສຸດທາງໂຕ. ລູກນ້ອງມາຄົບເບິດລະບໍ່? ອັນນີ້ລູກນ້ອງສາວວັນພີ່ນ້ອງ ຄົນງານສາວວັນ. ຕະກີ້ເພິ່ນວ່າຊິມາ ເພິ່ນໄປຂາຍປີ້ງຂາຍຈີ່ ບໍ່ໄດ້ມາ. ຫຼາຍເດ້ຄົນນັ້ນນະ. ແກ່ຄົນແກ່ກ້າ. ຂອງຂ້ອຍໄດ້ຂະໜົມສອບໜຶ່ງ ເຂົາເຈົ້າບໍ່ມີຖົງຢາງໃສ່ເດ້ ມີແຕ່ກະສອບ. ໄປ ເສຍຊອບຫຼາຍ ຈ່ອຍ ເງິນເຈົ້າຊິເບິດ ຈ່ອຍ ຂ້ອຍຢ້ານເງິນເຈົ້າເບິດ ຢ່າຊອບຫຼາຍ. ວິດີໂອຄົວເລັກ. ຄົວຫຍັງ? ຄົວບ້ານບຶງຊ້າງ. ເຊຊຳຊອຍ. ເຊຊຳຊອຍ. ໂອ້ ທາງເຂົ້າຄົວ ຄືແບບ ປ້າ ຄືເຈົ້າຄືເຮັດສູງແທ້ ນ້ຳເຄີຍລວດຮອດເທິງບໍ່? ໂອ້ ພໍດີຖ້ວມໝົດເລີຍ ນີ້ພໍດີເກືອບນ້ຳເຂົ້າຄົວ. ປ້າ ນ້ຳຂຶ້ນສູງສະແດງວ່າເນາະ. ຄົວໄມ້ພີ່ນ້ອງ ທາງພື້ນນະ. ທາງຫຼັງຄົວເຫຼັກ ທາງເທິງເປັນໄມ້. ທາງເທິງອ້ອມໄມ້ເບິດເລີຍ. ເບິ່ງ ນ້ຳເຕັມບ້ານພັງເບິດ. ເປັນຫຍັງ? ຊັ້ນນີ້ເປັນກວ້າງ ກວ້າງຄັກເນາະ. ເຈົ້າເຮັດສູງອີ່ຫຼີ ມີແຕ່ໄມ້ນະຊິດອກກ່ອນເນາະ. ໃກ້ຊິຮອດແລ້ວຈ້ອຍ. ຍັງອີກໄກ ຕ້ອງຫຼາຍບ້ານ. ອີກຫ້າບ້ານ. ໄກບໍ່? ຍັງອີກຈັກໝູ່ບ້ານຈັ່ງຊິຮອດ? ຫ້າ. ມັນກໍຫຼາຍຢູ່. ຫຼາຍເນາະ. ໄປທາງນີ້ກໍ ບ້ານຕິດໆ ກໍປະມານຫົກໝູ່ບ້ານ. ໄກເຕີບ. ຫຼາຍແຕ່ເສັ້ນທາງ. ທ່ຽງພຸ້ນລະ ໃກ້ຊິຮອດທ່ຽງ ເພາະແວ່ຕະຫຼາດແດ່ເດ້. ມັນ 10 ໂມງ 40. ເຈົ້າກໍຊື້ຂອງເມືອຝາກພໍ່ຝາກແມ່ ຝາກລູກຝາກເຕົ້າ. ນ້ຳ ນ້ຳຖ້ວມ. ນ້ຳຖ້ວມ. ມັນລົງແດ່ດຽວນີ້ເນາະ. ແມ່ນ ຄັນມັນຖ້ວມຫຼາຍມັນຊິລາດທາງນີ້ເລີຍເດ້ ທາງນີ້ມັນກໍໄປບໍ່ໄດ້ເລີຍ. ໄຮ່ນາແຖວນີ້ຄືແບບວ່າເນາະ ຖ້ວມເບິດແລ້ວ. ມັນຂຶ້ນມາແຕ່ເຊບໍ່ນ້ຳ? ມັນຂຶ້ນມາແຕ່ໜອງ. ແຕ່ໜອງແຕ່ບຶງນະ ມັນຫຼັ່ນກັນເບິດ. ໜອງເຂົາເຈົ້າໃຫຍ່ເດ້ນີ້. ແຕ່ເຊ. ເຫັນແຕ່ເຂົ້າພີ່ນ້ອງ ມັນເປື່ອຍມາເຕັມແຖວພັງ. ເຂົ້າເປື່ອຍອອກມາຮອດຫົນທາງ ເຂົ້າ. ຖ້າມັນຖ້ວມຮອດສາມຄືນນະ ເຂົ້າມັນກໍແບບ ຕາຍ. ເປື່ອຍຕາຍໄປນຳ. ເປື່ອຍເນາະ. ນ້ຳຖ້ວມ. ນ້ຳມັນຫັ້ນບໍ່? ບໍ່ໄດ້ຖ້ວມນາ. ບ້ານຊົງຊັງ. ອີຫຍັງບ້ານຊົງຊັງ? ແບບຜົມຍາວໆ. ບ້ານເຂົາເຈົ້ານະພີ່ນ້ອງ ໄປນະຕາມໝູ່ບ້ານ ໄປເລື້ອຍໆ ໄກເນາະ. ໄກແຮງ ຫຼາຍໝູ່ບ້ານ ໄປເລື້ອຍໆ ຍັງບໍ່ທັນໄດ້ຮອດນີ້ ເຄິ່ງທາງ. ຕອນນີ້ນະ 11 ໂມງກວ່າແລ້ວ. ເຮົາອອກມານະ 8 ໂມງຍັງ ອອກມາແຕ່ບ້ານ ແລ້ວກໍແວ່ອາເມຊອນ ແວ່ຕະຫຼາດແດ່ ແຕ່ວ່າມັນກໍໄກແຮງເນາະ. ແບບຂັບໄປເລື້ອຍໆນະພີ່ນ້ອງ. ໄປເລື້ອຍ ຕາມໝູ່ບ້ານ. ທາງໄປເລື້ອຍ. ໝູ່ບ້ານເຂົາເຈົ້ານະກໍໝູ່ບ້ານໃຫຍ່ກວ້າງ ສ່ວນຫຼາຍຊິເປັນເຮືອນໄມ້ເນາະ. ພາບບັນຍາກາດທາງໄປກໍເປັນເຮືອນໄມ້ ເຮືອນສອງຊັ້ນຫຼາຍ ເຮືອນແບບເຮືອນຊາວລອຍນະ. ວ້າ ຕົ້ນກາງມັນຄືສູງແທ້ນັ້ນນະ. ດຽວໃສ່ ຕາມຫົນທາງ. ຕາມຫົນທາງເລີຍ. ເຂດອະນຸລັກກະປົກປັກ. ວັດຫຍັງ? ຄັນຢາກອະນຸລັກໄວ້ກໍເອົາສັດໄປປ່ອຍໃນວັດ ຊິກະເຮັດ. ເຂົາກໍເອົາຄືເກົ່າ ຈອນ. ບອກຍັງພໍ່ບອກ ດຽວຊິເອົາໄປລ້ຽງບໍ່ ລ້ຽງຢູ່ທ້ອງ. ນີ້ແຫຼະບ້ານນີ້ແຫຼະ. ຢູ່ນຳກາງປ່າເດ້ພີ່ນ້ອງ ແຕ່ວ່າເປັນໝູ່ບ້ານໃຫຍ່ ເຂົ້າໄປແລ້ວເປັນໝູ່ບ້ານໃຫຍ່ ມີແຕ່ປ່າອ້ອມ. ບ້ານຊຸມເຈົ້ານະຢູ່ສຸດໝູ່ແມ່ນບໍ່? ຢູ່ສຸດບ້ານ ສຸດປ່າ. ໄປໃສບໍ່ໄດ້ເລີຍ. ເຂດເມືອງເລີຍນະ. ໄດ້ ນອກເມືອງເນາະ ນອກກະລີຊະ. ຢູ່ສຸດໝູ່ແມ່ນໄປທາງໃດບໍ່ໄດ້ເລີຍແມ່ນບໍ່? ມີແຕ່ໂງ່ກັບຢ່າງດຽວ. ລົງໄດ້ ລົງທາງເມືອງ. ຮອດແລ້ວບ້ານໜອງບົວຫຼວງ. ໄປເຮືອນເຈ້ກັ້ງຕອນນີ້. ເດ້ ເຮືອນເຈ້ກັ້ງ ເຮືອນເຈ້ກັ້ງ ເຮືອນເຂົາເຈົ້າຊຸມກັນຢູ່ແຖວນີ້ບໍ່? ນັ້ນເຮືອນເອື້ອຍແຫ້ງ. ຊື່ກັ້ງບໍ່? ຍາຍແຫ້ງ ນະ ເຮືອນຍາຍແຫ້ງ ກົກໝາກຫູດເດ້. ມີໃສເຮືອນຍາຍແຫ້ງ? ນັ້ນນະ ເຮືອນໄມ້ນະ ນະ. ຮອດແລ້ວຈ້າ ຕົງໜ້ານີ້ໄງ. ເອົ້າ ເຂົາຍັງມາບໍ່ຮອດຢູ່ ໄປຫຼິ້ນ ໜອງບໍ່ເລິກບໍ່ເຮີ້ຍ? ເອົ້າ ຄືບໍ່ມີໃຜຢູ່ນີ້ຫັ້ນ. ດຽວເຈົ້າແວ່ຈອດທີ່ເດີ່ນນີ້ກໍໄດ້ ຈອດໃຫ້ນີ້ ນີ້ ຫາບ່ອນຈອດກ່ອນ. ເອື້ອຍກັ້ງ ເຈົ້າຍັງມາບໍ່ຮອດລູກ. ໂດຍ ມານຳຫຼັງ ລາວຍັງມານຳຫຼັງ. ນ້ອງເພິ່ນບໍ່ອັນນີ້? ເອີ ເດ້ ຍັງມາຢູ່ ມານຳຫຼັງ ດຽວຈັກໜ່ອຍຮອດ. ເອີ ຍັງບໍ່ມາ ມາຊິຮອດແລ້ວ. ຕົກໃຈ ເພິ່ນຄິດວ່າ ນີ້ເຮືອນສາວແຫ້ງ ເຮືອນສາວແຫ້ງບໍ່ນີ້? ເຮືອນສາວແຫ້ງບໍ່? ກິນແຕ່ບໍ່ເຂົ້າ ຍັງ ຈັກໜ່ອຍເຂົາເຈົ້າມາຮອດ. ຄິດຮອດລະບໍ່? ຄິດຮອດເອື້ອຍແຫ້ງບໍ່? ເອົ້າ ເໝີຍຄືໄດ້ນັ່ງຫຼັງ ແມ່ນບໍ່? ບໍ່ແມ່ນ ນັ່ງຢູ່ໜ້າ. ຄືວ່າຕາມຫຼັງກັນມາເນາະ. ຮອດແລ້ວ. ໂອ້ຍ ສະເພາະຢູ່ ພາກັນໄປຢູ່ໃນຊາຍຫວາ. ເຮົາຊຸມເຈົ້າພາກັນໄປຢູ່ໃນຊາຍຫວາ. ນ້ອງເພິ່ນແລ່ນຫັ້ນ ເອື້ອຍແຫ້ງເດ້ ເອື້ອຍແຫ້ງເດ້. ຮອດແລ້ວ. ສະບາຍດີເດີ ສະບາຍດີເດີ ສະບາຍດີກ່ອນ ສະບາຍດີ. ເພິ່ນນະກົ້ມກາບ ຂ້ອຍຢາກກາບເອື້ອຍ ເພາະວ່າເພິ່ນລັດຖ້າຍາຍແຫ້ງ ນ້ອງສາວຍາຍແຫ້ງ. ສະບາຍດີນ້ອງແຂກ ສະບາຍດີນ້ອງແຂກ ສະບາຍດີເດີ. ຊື່ຫຍັງນະ? ສະບາຍດີ. ເອີ ຊື່ແພງບໍ່? ມາ ມາ ຈັບມື ຈັບມື. ສະບາຍດີ ສະບາຍດີ. ກິນແລ້ວບໍ່? ໂອ້ຍ ມາກິນນຳນ້ອງແຂກ. ມີຫຍັງສູ່ອ້າຍກິນນະ ມີຫຍັງ? ໂອ້ຍ ແຈ່ວໝາກພິກ ແຈ່ວໝາກພິກ ກໍຮອດ. ໄດ້ໃຊ້ເຮືອນຊຸມເຈົ້າຈຸ້ມກັນຢູ່ນີ້ນີ້. ໃຊ້ເຮືອນເຈົ້າໄປທາງໃດ ພໍ່ບ້ານຈອຍ? ອັນນີ້ເຮືອນຈອຍ. ເອີ ເອີ ນີ້ໃກ້ໆນີ້ ຕິດກັນ. ຂົນເຄື່ອງຂົນຂອງລົງ. ນີ້ ໂອ້ຍ ຢູ່ໃກ້ໆກັນ. ເໝີຍເດ້ຊະ ລົງບໍ່ໄດ້ ເມົາລົດ ນ້ອງເໝີຍນະ. ໂອ້ ລົງແຕ່ພຸ້ນ ຜູ້ຍັງບໍ່ໄດ້ມາ. ໂອ້ ລົງແຕ່ລົດບໍ່ທັນໄດ້ຮອດຊ້ຳ. ໄປເບິ່ງນ້ອງນະຈ້າຍ ເອົານ້ຳໄປໃຫ້ມັນແດ່ເຮີ້ຍ. ນ້ອງເໝີຍເມົາລົດ. ໄປລູບຫຼັງໃຫ້ລູກ. ເອົານ້ຳໄປໃຫ້ແດ່ ພາມັນມາພີ້ ນ້ຳໃນລົດຂ້ອຍນະ. ເໝີຍມາເດີ ເມົາລົດ ຂະໜາດເພິ່ນຂີ່ລົດຄັນນີ້ຍັງເມົາ ມັນໄກແຮງ. ຖົງນ້ຳ ຖົງອັນນະຄະ. ເຮືອນນ້ອງມິງນ້ອງຮາກຢູ່ທາງໃດຊະ? ເອີ ລົງໄປອີກ. ກັບໄປສົ່ງຂອງກັບພີ່ນ້ອງ ສະບາຍດີ ຮອດບ້ານແລ້ວ. ໂອ້ ອາດຕະມາມາສົ່ງຂອງບ້ານ. ແມ່ນ ມາສົ່ງຮອດເຮືອນ. ແມ່ອ້ອຍຢູ່ທ່າຢູ່ນີ້ບໍ່? ກັບໄປແຊວໆ ອັນນີ້ເຮືອນຍາຍແຫ້ງ ເຮືອນຍາຍແຫ້ງຫຼັງບັກໃຫຍ່ໆໜຶ່ງ. ເອີ ເຮືອນເຈົ້າເຂົ້າໄປໃນບໍ່? ເອີ ເຂົາເຈົ້າເອົາລົດໄຖມາຮັບ. ຊິໄວ້ພັກຍາຍແຫ້ງກ່ອນໜ້ອຍໜຶ່ງ. ຍາຍແຫ້ງເລີຍນີ້ເດີ ເຈັບເຈົ້ານີ້. ເຮືອນລາວເຂົ້າໄປຢູ່ໃນໜອງມິງໜອງຮາກພີ່ນ້ອງ. ເບິດລະບໍ່? ມາເອື້ອຍຊິເອົາຊ່ອຍ. ລົດສາວລອຍນະແກ່ກ້າ. ໂອ້ຍ ນ້ອງຂ້ອຍຊິໄດ້ເມືອຢູ່ບໍ່? ບໍ່ໄດ້ນອນພີ້ບໍ່? ເມົາລົດ ບໍ່ໄດ້ໄປຊິນຳໝູ່ດອກຂະໜາດນີ້. ສະບາຍດີພໍ່ ພໍ່ ສາວແຫ້ງເພິ່ນໄດ້ອີ່ຫຍັງມາຝາກເນາະພີ່ນ້ອງ. ຍ່າງໄປຮ້ານຄ້າ ໄດ້ຫຍັງແຫ້ງ? ໂອ້ ນ້ຳຖືຊື້ມາຢູ່. ເອົາ ບໍ່ ລາວຊິໃຫ້ເຈົ້າເມົາແລ້ວບໍ່ໃຫ້ເມືອ ເມົາແລ້ວບໍ່ໃຫ້ເມືອ. ສາວແຫ້ງວ່າໃຫ້ຢູ່ນີ້ຈັກຄືນເພິ່ນວ່າ. ໂອ້ຍ ບໍ່ຕ້ອງຫ່ວງພີ່ນ້ອງ ມາຫາສາວແຫ້ງນັ້ນລ້ຽງເຫຼືອເກືອອີ່ມແນ່ນອນ. ເສືອ ຂອງຕ້ອນສາວແຫ້ງ ລ້ຽງເຫຼືອເກືອອີ່ມເນາະແຫ້ງ. ກິນແລ້ວລະຈ່າຍ ເສືອຄໍຂາດກັບເສືອຄໍບໍ່ຂາດ ກິນແລ້ວລະຈ່າຍເອງເດີບໍ? ອີ່ຫຍັງເກາະ ເຈົ້າ? ກິນແລ້ວລະໃຫ້ເຈົ້າຈ່າຍ. ໂອ້ ເມືອປະເຮີຍ. ນ້ອງເມຍກໍເມົາລົດພີ່ນ້ອງ. ອັນນີ້ເຮືອນສາວແຫ້ງພີ່ນ້ອງ ບ່າວເຕົາເພິ່ນມາດຳນານຳປີແລ້ວ. ເຮືອນຫ້າຫ້ອງ. ເຮືອນຫ້າຫ້ອງເນາະ ກວ້າງເນາະ. ຫ້ອງທີຫົກ ຫ້ອງທີຫົກ. ເຮືອນໄມ້ເນາະ ໄມ້ງາມເນາະ ໄມ້ຫຼາຍ. ໄປໄດ້ນ້ອງເມຍ ຄັນໄດ້ໄມ້ຫຼາຍບັດນີ້ ຜູ້ບ້ານເຮົາກໍມີເງິນນະພີ່ນ້ອງ. ໂອ້ຍ ຄັນໄດ້ໄມ້ຫຼາຍນີ້ເຮັດເຮືອນຊົງໄທແລ້ວບາດ. ໂອ້ຍ ບ້ານເຮົາບັດອຶດໄມ້ເດ້ ໄມ້ແພງໃດ ໄມ້ແພງກວ່າເຫຼັກເດ້. ບ້ານຂ້ອຍໄມ້ອຶດແລ້ວ ບໍ່ມີໄມ້ແລ້ວ. ແພງ ມຶງນະ ມາຕາກພັດລົມແນວນີ້ແຮງ. ເປື່ອຍກະຕິກມີ ໃສ່ນ້ຳ. ຮອດບ້ານສາວແຫ້ງແລ້ວພີ່ນ້ອງເນາະ. ດຽວນັ່ງຫຼິ້ນກັນຈັກໜ່ອຍ ຈັ່ງສາວແຫ້ງຊິພາໄປເລາະເນາະ. ນັ່ງຫຼິ້ນກັນຈັກໜ່ອຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ຊ້າແດ່ນ້ອງເມຍເມົາລົດ. ພໍດີເກືອບທ່ຽງເນາະ ພໍດີເກືອບທ່ຽງ. ໂອເຄເນາະພີ່ນ້ອງ ຄລິບນີ້ກະຊິໄດ້ຈົບໄວ້ສ່ຳນີ້ເນາະພີ່ນ້ອງ ເກັບພາບບັນຍາກາດໄວ້ສ່ຳນີ້ເນາະ. ເກືອບ 12 ໂມງ ສາວວ່າຮອດທ່ຽງ ອອກມາແຕ່ 8 ໂມງອັນກວ່າເນາະ. ເຮົາແວ່ຫຼາຍທາງຢູ່ ກໍເລີຍວ່າຊ້າ. ແມ່ນ ແວ່ຫັ້ນແວ່ນີ້ ແວ່ຕະຫຼາດ ແວ່ຊື້ນ້ຳ ແວ່ເມືອງຊົນອີກບັດນີ້. ໄປແລ້ວພີ່ນ້ອງ ສະບາຍດີເນາະ ພໍ້ກັນຄລິບໜ້າເດີເນາະ ຊິພາໄປເລາະຢູ່ໃສ ລໍຕິດຕາມພີ່ນ້ອງ. ສະບາຍດີເລີຍລະ ສະບາຍດີພີ່ລູກ ພີ່ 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 ສະບາຍດີ ສະບາຍດີ ນ້ອງສາວຫຼ້າ.